ການແກ້ໄຂຄະດີ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ ໄປທີ່ເຈົ້າໜ້າທີ່ຕຳຫຼວດສືບສວນສອບສວນກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ມອບລົດຈັກທີ່ຖືກຄົນຮ້າຍລັກໄປຄືນໃຫ້ເຈົ້າຂອງເດີມຈຳນວນສີ່ຄັນ. ໃນຕອນເຊົ້າຂອງວັນທີ 3 ພຶດສະພາ 2017 ຜ່ານມານີ້ ຢູ່ທີ່ພະແນກສືບສວນສອບສວນກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ມີພິທີມອບຊັບຄືນໃຫ້ແກ່ເຈົ້າຂອງເດີມ ເປັນປະເພດລົດຈັກຈຳນວນສີ່ຄັນ ທີ່ຖືກຄົນຮ້າຍລັກໄປໃນຕົ້ນປີ 2016. ໃນນີ້ມີລົດຈັກສະກຸບປີ້ສີບົວດຳ, ລົດຈັກຮອນດ້າຄິກໄອ 125 ສີແດງ, ລົດຈັກຮອນດ້າເວັບ 100 ສີດຳແດງ ແລະ ລົດຈັກຮອນດ້າເວັບ 100 ສີຂຽວດຳ. ໂດຍການກ່າວມອບຂອງທ່ານຮ້ອຍເອກ ຄອນສະຫວັນ ແກ້ວດວງສິນ ຮອງກອງສືບສວນສອບສວນ ປກສ ແຂວງສະຫວັນນະເຂດ ແລະ ຕາງໜ້າຮັບໂດຍທ່ານ ສຸພົດ ບ້ານລັດຕະນະລັງສີໃຕ້ ເມືອງໄກສອນພົມວິຫານ ແລະ ທ່ານ ຈັນຖະໜອມ ບ້ານວຽງໄຊ, ທ່ານ ກາດຳ ບ້ານນາ ເມືອງອຸທຸມພອນ. ລົດຈຳນວນດັ່ງກ່າວນີ້ແມ່ນຖືກຄົນຮ້າຍລັກໄປຕັ້ງແຕ່ເດືອນເມສາ 2016 ແລະ ທາງເຈົ້າໜ້າທີ່ສາມາດເກັບກູ້ຄືນມາໄດ້ໃນທ້າຍປີ 2016 ນີ້. ມາຮອດປັດຈຸບັນຈຶ່ງໄດ້ມີພິທີມອບຊັບຄືນໃຫ້ແກ່ເຈົ້າຂອງເດີມເປັນທີ່ຮຽບ